ທີ່ຂາດບໍ່ໄດ້ ກໍຄືແຈ່ວນີ້ເນາະ ພີ່ນ້ອງເນາະ ອາຫານພື້ນບ້ານ ແຕ່ໃດມາແຫຼະ ແບບນີ້. ບ່າວໂກກິນຈົນເມົາເລີຍນະ ບ່າວໂກ. ໂອ້ຍ ຂ້ອຍເປັນໝູ່ເຈົ້າບ່າວເດ້. ໝູ່ເຈົ້າບ່າວແຮ່ງ ຈະຊິມອມ ຈະຊິມອມຂ້ອຍບໍ່ໄດ້ເລີຍ ເຈົ້າຕ້ອງມອມໝູ່ເຈົ້າສາວ ແຕ່ວ່າ ເອົາ ແຕ່ວ່າ ເອົາ ຈະມອມໝູ່ຕົວເອງໄດ້ບໍ່? ຜູ້ໃດໝູ່ເຈົ້າສາວ ຜູ້ໃດ? ເອົາ ໃຜຮູ້ເນາະ. ຜູ້ໃດລະ ຄິດວ່າເອົາໃຜໝູ່ເຈົ້າສາວເນາະ? ກະສະໜິດຕອນຊ່ວງນັ້ນກະມີແຕ່ອຳພອນ. ແມ່ນ ເຂົ້າທາງກັນ. ຄືນ້ອງບອງກະໃນມື້ງານກະໄປເຂົ້າໃນເມືອງ ກະໃຫ້ເຂົາເຈົ້າແຕ່ງໜ້າຢູ່ໃນເມືອງເດີ. ຄັນນ້ອງເອງແຕ່ງບໍ່ເປັນນະ. ໃຫ້ເຂົາມາເລີຍ. ໃຫ້ເຂົາມາ ແຕ່ງໃຫ້ຢູ່ເຮືອນເລີຍ. ແລ້ວແຕ່ ນີ້ກະເວົ້າເລື່ອງງານແຕ່ງຂອງບ່າວຕູນກັບນ້ອງບອງ ພີ່ນ້ອງເອີຍ ເພິ່ນວ່າຕົ້ນເດືອນ 4 ພຸ້ນແຫຼະ ພີ່ນ້ອງເອີຍ ແຕ່ບໍ່ທັນຮູ້ວ່າມື້ໃດວັນໃດເດີ ພີ່ນ້ອງເດີ. ຖ້າເບິ່ງ ຖ້າຕິດຕາມລະຮັບຊົມນຳກັນ ພີ່ນ້ອງ ແຕ່ວ່າເພິ່ນຊິໄປຖ່າຍຮູບເວັດດິ້ງ ກະຈຶ່ງວ່າກັນໃໝ່ເນາະ. ແມ່ນ ວ່າຕົກລົງກັນແນວໃດ ດັ່ງເດີມບໍ່ ຫຼືວ່າແບບທັນສະໄໝ? ຊິເຮັດຫັ້ນບໍ່? ໂດຍ. ຄວາມໝາຍກະແບບດັ່ງເດີມ ກະເຮົາໄປເລາະບອກເອົາຍາດຕິພີ່ນ້ອງເຮົາ ໃຫ້ມາຮ່ວມງານ. ແມ່ນ ໄປເລາະບອກເອົາປາກຕໍ່ປາກ ເລົ່າປາກຕໍ່ປາກຫັ້ນນະ ພີ່ນ້ອງ. ມາຮ່ວມງານເດີ ມື້ນັ້ນມື້ນັ້ນ. ຖ້າວ່າແບບທັນສະໄໝ ແມ່ນວ່າຊິເຮັດບັດເຊີນ ພີ່ນ້ອງເນາະ ຊື່ຜູ້ນັ້ນຜູ້ນັ້ນ ພ້ອມດ້ວຍທີ່ຮັກ ຫຼືວ່າຄອບຄົວ. ຕອນນີ້ນີ້ຊິເຮັດແບບໃດ? ແບບທັນສະໄໝ ຫຼືວ່າແບບດັ້ງເດີມ? ຕອນນີ້ກະສຳລັບບ່າວຕູນເອງຍັງໄດ້. ມາ ພີ່ນ້ອງ ມາກິນເຂົ້າທ່ຽງຢູ່ບ້ານເພື່ອນຕູນ ຫຼືວ່າສ່ຽວນັ້ນເອງເນາະ ພໍ່ແມ່ພີ່ນ້ອງເນາະ. ກິນເຂົ້າທ່ຽງ ອາຫານເຮົາມີແຈ່ວ ແລ້ວກະສັງ ໄຂ່ ໄກ່ ໄຂ່ຕົ້ມ. ໄຂ່ຕົ້ມ ໄຂ່ອັນນັ້ນນະ ແມ່ນຕົ້ມນັ້ນ ໄຂ່ໜຶ້ງ. ໄຂ່ໜຶ້ງ ໄຂ່ໜຶ້ງ. ແລ້ວກະຊີ້ນສະຫວັນ. ຊີ້ນສະຫວັນ. ເອີ້ນວ່າຊີ້ນສະຫວັນ. ຊີ້ນມືເມຍເຂົາແທ້ນີ້. ແມ່ນບໍ່? ເຮັດເອງເລີຍ. ອັນນີ້ຊີ້ນມືເມຍໄດ້ເຮັດນີ້. ສິ່ງທີ່ຂາດບໍ່ໄດ້ ກໍຄືແຈ່ວນີ້ເນາະ ພີ່ນ້ອງເນາະ ອາຫານພື້ນບ້ານ ແຕ່ໃດມາແຫຼະ ແບບນີ້. ໂທມາທັນທີ ເພິ່ນບໍ່ເຄີຍກິນເຂົ້າ ເຫັນບ່າວຕູນ. ແມ່ນເດ້ ບໍ່ເຄີຍ. ບໍ່ເຄີຍເດ້ ບາງຄົນບໍ່ເຄີຍກິນເຂົ້າ ເຫັນບ່າວຕູນ. ແມ່ນ ບໍ່ເຄີຍຈັກເທື່ອ. ແລ້ວກໍຄິດວ່າຄືຊິບໍ່ໄດ້ໄປແລ້ວ ພີ່ນ້ອງເອີຍ ບ້ານຈະກຳ ບໍ່ມີນ້ຳມັນລົດ ເນາະ ຄືກັນນັ້ນແຫຼະ. ບໍ່ມີນ້ຳມັນລົດ ຈັກຊິໄດ້ໄປ ບໍ່ໄດ້ໄປແລ້ວນະ ໂທບອກທີມງານ ແຕ່ວ່າມື້ ໄກເຮີ້ຍ ໄປນຳກັນ. ນ້ຳມັນຂາດນະຊ່ວງນີ້ ຂາດປັບ ນ້ຳມັນ. ຊ່ວງຫຼັງໆນີ້ມີແຕ່ຂີ່ລົດບ່າວເຈັບເພິ່ນໄປ. ແມ່ນແຫຼະ. ຕື່ມໃສ່ລົດເພິ່ນເລີຍ ແລ້ວກະ ເຫັນຢູ່. ລົດເຮົາພັດປະຢູ່ເຮືອນ ແລ້ວກະໄອ້ນ້ອງຢູ່ເຮືອນຂີ່ໄປ ຢູ່ນີ້ມັນມີປ້ຳເດ້ ຂີ່ໄປຂີ່ມາເບິດຊ້ຳນ້ຳມັນ. ຂ້ອຍກໍຢູ່ບ້ານກະນ້ຳມັນກະເບິດ ເດີເບິດປ້ຳ ເບິດຄືກັນ. ເຊີນຮັບປະທານໄດ້ບໍ່ໂກ? ມາຕິ. ອາຫານບໍ່ດີ ກິນນຳກັນ. ອາຫານບໍ່ແຊບ ກິນນຳກັນນີ້ແຫຼະ. ອາຫານແຊບ. ອາຫານບໍ່ແຊບ ແຊບ. ໂທດຂໍອະໄພ. ມາໆ ພີ່ນ້ອງເດີ ມາກິນເຂົ້າ. ຊ່ອງໃດນະ? ຊ່ອງໃຫຍ່ເລີຍ. ຊ່ອງໃຫຍ່ບໍ່? ບ່າວໂກ ຊົນນະບົດລາວເນາະ. ແມ່ນ. ມາເດີພີ່ນ້ອງເອີຍ. ລາວແລ້ວບໍ່ດຽວນີ້? ໄທ ຫວຽດ. ເນຍ ໄທຫຼືຫວຽດ? ບ່າວໂກ ຊົນນະບົດຫວຽດ. ຫວຽດອີກບໍ່ບັດນີ້? ປານໃດເນາະ ຊິໄດ້ລາວເນາະ. ໂລກໍຄືວ່າ ໂລລາວ ສປປ ລາວ. ຢ້ານເຂົາຢ້ານເດ້ ຢ້ານເຂົາຢ້ານບ່າວໂກ ເນາະ. ບ່າວໂກມັກຫຍອກ. ມຶງຊິໃຜມັກເພິ່ນ. ມາເດີພີ່ນ້ອງເດີ ມາກິນເຂົ້າ. ກິນເຂົ້າທ່ຽງ ທຳອິດກໍວ່າຊິກັບລະ ແຕ່ວ່າເພິ່ນບອກວ່າກິນເຂົ້າກິນນ້ຳກ່ອນ. ເສຍດາຍບໍ່ນົງ ເພິ່ນວ່າມັນທຳບໍ່ສະບາຍ ເຫັນຢູ່ວ່າເພິ່ນລົງຄລິບ. ບໍ່ໄດ້ໄປຢາມ. ເພິ່ນກໍບໍ່ສະບາຍບໍ່? ຂ້ອຍເຫັນ ເພາະວ່າບໍ່ເຫັນການເຄື່ອນໄຫວຫຍັງ ແລ້ວກໍເລີຍເຊັດຫາ ໂທຫາມື້ເຊົ້າເພິ່ນບໍ່ໄດ້ຮັບ ເລີຍເຊັດໃສ່. ຂ້ອຍແຊັດຫາເພິ່ນ ເພິ່ນວ່າຕົວເອງບໍ່ສະບາຍ ເພິ່ນບໍ່ໄດ້ໄປໃສ ເພິ່ນວ່າ ແບບບໍ່ເຫັນເພິ່ນເຄື່ອນໄຫວ. ແມ່ນ ບໍ່ເຫັນເພິ່ນເຄື່ອນໄຫວ. ແຕ່ກະເຮືອນເພິ່ນກະແລ້ວແລ້ວຕິ ອັນນັ້ນກໍ່ ກໍ່ເສັດແລ້ວ ຍັງຕັດຫຼັງຄາ. ແມ່ນ ເຮືອນເພິ່ນ ຖືວ່າໄວເຕີບນະ. ໄວ ໄວ ງາມຢູ່ເດ້ ເຫັນງາມຢູ່ເດ້ ເພິ່ນກໍ່ເດ້ ບໍ່ແມ່ນເພິ່ນກໍ່ ນ້ອງຊາຍເພິ່ນ ງາມເລີຍ. ຜົວນ້ອງເມຍເພິ່ນບໍ່? ຈັກນ້ອງອຳພອນຢູ່ເຮືອນບໍ່? ຈັງຫວະ ມື້ນີ້ບໍ່? ໜູ ເພິ່ນຈະຖາມນ້ອງກ່ອນ ໄປໃສມື້ນີ້ ນ້ອງກໍຢູ່ບ້ານ ຖາມເງິນເພິ່ນກໍວ່າຢູ່ບ້ານຄືກັນ. ແລ້ວກໍໄປຫານ້ອງອຳພອນບໍ່ເນາະ? ນ້ອງບອງເມືອໄດ້ແລ້ວບໍ່ບາດ ຢູ່ເຮືອນ? ໄດ້. ໄດ້ລະ. ພໍ່ແມ່ຢູ່ເຮືອນບໍ່? ໄປຊ່ວຍວຽກນ້າສາວ. ວຽກແບບໃດ? ວຽກແບບວຽກສວນບໍ່? ຫື? ວຽກແບບໃດ? ວຽກແບບວຽກສວນບໍ່? ວຽກໄຮ່ບໍ່? ຄວບຄຸມກາເຟ ສະປູກາເຟ. ອໍ. ຂ້ອຍກໍບໍ່ໄດ້ຂຶ້ນເມືອອັນນັ້ນດົນນະ ຂຶ້ນເມືອພູ ອາດຊິເມືອເບິ່ງສວນຄືກັນ. ບໍ່ກົວຄືແນ່ດອກ ມີສວນໜ້ອຍໜຶ່ງ ບໍ່ຫຼາຍກໍມີໜ້ອຍ. ວ່າຊິເຮັດໃຫ້ມັນເປັນຂອງຕົນເອງລະ. ຢູ່ໃສ ພູນີ້ບໍ່? ພູນີ້ລະ. ເບື້ອງນັ້ນ. ແມ່ນ ເບື້ອງ. ໄກ່ຫຼາຍເນາະ. ບໍ່ຫຼາຍ ປະມານເຈັດໂຕ ໂຕຜູ້ໝົດ. ຮູ້ຢູ່ບໍ່ເພິ່ນເວົ້າອັນ? ບໍ່. ເພິ່ນວ່າ ປະກາດເດີ ຖ້າແມ່ນຄົນໃດເປັນຄົນນອກໃຫ້ອອກໄປກ່ອນ ຄັນບໍ່ອອກກະໃຫ້ໄປສະເໜີໂຕຢູ່ຫ້ອງການ. ໃຜຄົນນອກ? ຍອດ. ຮະ? ຍອດ. ບໍ່ແມ່ນດອກ. ເພາະວ່າເພິ່ນຊິກວດເຊັກບ້ານນີ້ນະ ເຂົາລ້າງຢາເສບຕິດຢູ່ບ້ານ. ແມ່ນບໍ່? ແມ່ນ. ຜູ້ໃດຄົນນອກອອກໄປກ່ອນ ເພິ່ນວ່າ. ອອກໄປໃສ? ອອກຈາກບ້ານ. ອອກຈາກບ້ານນີ້ ຜູ້ໃດທີ່ມາຢູ່ໃໝ່ໆ ບໍ່ຮອດເດືອນກໍອອກຄືກັນ. ແມ່ນບໍ່? ແມ່ນ. ດອກ ມັນປະກາດອັນນັ້ນ ເພາະວ່າມີໂຄງການບໍ່ເຂົ້າມາຢູ່ໃນບ້ານ. ກຸກກຸກ. ໄກ່ພັນ ຕົວແມ່ຕົວຜູ້? ຕົວຜູ້. ເຊີ ມາແຕ່ບ້ານ ເບິ່ງຢູ່ປ້ຳຢູ່ ອັນຢູ່ໜອງສູງກະປິດ. ປິດບໍ່? ປິດ. ປ້ຳມື້ນັ້ນປິດບໍ່? ໂຕ ປິດ. ປ້ຳໂຕຂ້ອຍຖາມຫັ້ນ ປິດ. ໝົດບໍ່? ໝົດຄືກັນ. ປ້ຳໃດຢູ່ປາກຊ່ອງໂຕຖືກປັບໃໝ? ເຊັດຄົດ ມັນ ທົ່ງເຊັດ. ປ້ຳທົ່ງເຊັດ. ມີບໍ່ປ້ຳທົ່ງເຊັດ? ມີ. ເອີ ວິດຂອງຕູນໄປເທິງ. ວິດບ້ານຂອງຕູນກະກະຕວດ. ກະຕວດ. ວິດກະຕວດກະທົ່ງເຊັດເນາະ ວິດທົ່ງເຊັດກະຈຶ່ງເຂົ້າ. ເສຍ ເພິ່ນຂາຍເກີນລາຄາວ່າ. ແມ່ນ. ເຮັດນຳບໍ່ເຮັດເນາະ. ທົ່ວປະເທດລາວປັດຈຸບັນນີ້ລິດໜຶ່ງກໍ 32,000 ເປັດສັງ. ແຕ່ວ່າກະຊວນບໍ່ຮູ້ ເພາະວ່າບໍ່ໄດ້ຖາມ. ໂອ້ຍ ຊື້ນຳໄກເນາະ ໄດ້ເລີຍ. ດື້ຄືເຈົ້າຂອງ. ເວົ້າ ມ່ວງບໍ່ທັນເກີດເນາະ. ຕັກນ້ຳ ນ້ຳ. ບໍ່ ມ່ວງບໍ່ທັນເກີດ. ຈອກຢູ່ເທິງ. ຮະ? ມ່ວງ ທັນເກີດ. ໄກ່ບໍ່ຕູນນີ້? ໂອ້ ມີໄກ່ບໍ່? ບໍ່. ເປັດ. ເປັດມີຢູ່. ເປັດກຳລັງນ້ອຍໆນະ ຫົກເຈັດໂຕ ຫົກໂຕ. ກຳລັງເບາະໄຂ່ບໍ່? ບໍ່ ກຳລັງສ່ຳລອຍນ້ຳເປັນນັ້ນນະ. ໂອ້ ນີ້ນະ. ເປັດມັນກໍລອຍ ມັນເກີດມາມັນລອຍໄດ້ເລີຍເດ້ເປັດນີ້. ເອີ ໄດ້ຢູ່ດອກ ມັນລອຍ. ມຶງຫວັງວ່າທັນເກີດເນາະ. ປີນີ້ບໍ່ມີ ບໍ່ເກີດ ພໍ ຊ່ວງບໍ່ເກີດບໍ່ມີ. ຈະເບິ່ງ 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 ໃນກ້ອງອາດຈະບໍ່ເຫັນມັ້ງ ໄກ່ ແຕ່ວ່າ ໂອ້ ຊິໄປສວນບ້ານເກາະກໍບໍ່ມີນ້ຳມັນບັດນີ້. ໝາກມ່ວງ ໝາກມ່ວງບຸຈອກ. ສວນບໍ່ໂກບໍ່ ແຄມທາງຫັ້ນ ບ້ານເກາະ. ສວນລຸງ. ແຕ່ກີ້ຢູ່ຫັ້ນນະ ໄປຍາມ ໄປຍາມສວນທຸລຽນແຕ່ກີ້. ນີ້ບໍ່ທັນໄດ້ໄປເບິ່ງ ໄປຍາມເບິ່ງ ໄປອັນນັ້ນເບິ່ງຫັ້ນ. ອັນນັ້ນບໍ່ຈະເອົານ້ຳຂ້ອຍຢູ່ກະຕ່າລົດ ແບບໄປເບິ່ງ ໄປຍາມເບິ່ງຫັ້ນນະ ສວນ. ບັດມີນ້ຳມັນພຸ້ນແຫຼະ. ມັນກໍມີໂຈນຢູ່ບໍ່ເຫັນ. ໂອ້ຍ ມີເບິດແຫຼະ. ມີຊິບໍ່? ແມ່ນນະ. ຊົງຊິມີນະ ບ້ານເກາະ. ໂຈນນີ້ແຮງຫຼາຍ ໂຈນຂີ້ລັກທຸລຽນ. ຢູ່ໃສມັນກໍມີໝົດນະໂຈນ. ບໍ່ແຕ່ມີນ້ອຍມີຫຼາຍເນາະ. ໂດຍດຳແຮງມີ. ໂຈນກໍບໍ່ແມ່ນໃຜດອກ ມະນຸດເຮົານີ້ແຫຼະ. ສອງແຂນສອງຂານີ້ແຫຼະ ດຽວກັນກັບຄົນເຮົານີ້ແຫຼະ. ຢູ່ຫ້ວຍດຳນີ້ ຄັນຮອດຍາມກາເຟນີ້ ມັກຈະເຫັນຜີ ຊາວບ້ານ. ແມ່ນບໍ່? ຊາວບ້ານມັກຈະເຫັນຜີ ບໍ່ແມ່ນຜີທີ່ນີ້ ແນມບໍ່ເຫັນ ບໍ່ແມ່ນ ຜີມະນຸດນີ້ແຫຼະ. ມາລັກກາເຟບໍ່? ເລາະລັກກາເຟ ບາງຄົນກໍວ່າຜີ ຜີຢູ່ໃສ? ມາເລາະລັກກາເຟ. ສັ່ນກາເຟເນາະ. ອະມິດຕະພຸດ ຄືອະມິດຕະພຸດ. ຈັກໜ່ວຍ? 14 ນັບ ເອີຍ 11 ປະມານນັ້ນ. ປະມານ 15. ເອົາແມ ຈັກໜ່ວຍ? 15. ນ້ອງບອງ ຈັກໜ່ວຍ? ບໍ່ຕ້ອງນັບ ອັນນີ້ນະ ເບິ່ງຢູ່ນີ້ ນີ້ນະ. 11 ນະ ຂ້ອຍວ່າປະມານ 12 ເດີ ເດີ ຈາກໜ່ວຍຂາວນີ້ເດີ. ໜ່ວຍຂາວ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 11 ໜ່ວຍ. ອັນນີ້ນັບແລ້ວ. ບັດນີ້ຂ້ອຍວ່າ 11 ນັ້ນແຫຼະ ເພາະວ່າຕົວນີ້ມັນບໍ່ເປັນຄູ່ດອກ ເຂົາປະເປັນຂີດເບິດ ເປັນຂີດເບິດ. ຂ້ອຍ 12 ຄູ່ ຂ້ອຍວ່າ 11 ກໍມີກໍ 11 ນັ້ນແຫຼະ. ງາມເນາະ. ເພິ່ນຜະລິດມາຈາກຫຍັງ? ຢາງບໍ່? ຫີນ. ຫີນ. ແມ່ນຕິ ຫີນ. ຫີນ. ຄັນຫີນກໍໜັກກວ່ານີ້ແລ້ວ. ຫີນ. ຫີນ ຕາມຂ້ອຍເວົ້າໄດ້ ຫີນ ຕາມຂ້ອຍຄິດໄວ້ນະ ຫີນ. ໄປດຸກນະ. ຮະ? ແປວ່າຮັກປາດຸກແມ່ນບໍ່? ແມ່ນ. ເພາະວ່າພາສາທາງແມ່ຂ້ອຍຄືກັນນັ້ນແຫຼະ ແບບນັ້ນຄືກັນ. ພາສາຫຍັງທາງແມ່? ດັກຈຶງ. ດັກຈຶງ. ລູກກູກໍຮູ້ເວົ້າຢູ່ພາສາດັກຈຶງ. ຮູ້ບາງຄຳ ແຕ່ວ່າຄຳເວົ້າຂ້ອຍຮູ້ ແຕ່ວ່າຂ້ອຍຊິຕອບບາງຄຳ ບາງທີກໍບໍ່ຮູ້ອີ່ຫຍັງຫັ້ນນະ. ແຕ່ເຂົາວ່າປະຈັບ ປະຈັບ ປະຈັບ ຄືເຂົາວ່າແຖວດັກຈຶງ ບາງຄຳກໍຮູ້ ແຕ່ເຮົາຊິຕອບອີກບັດນີ້ນີ້ ມັນ ປະຈັບ ປະຈັບ ມະຍົບ ມະຍັບ. ເຂົາບອກ ແຕ່ວ່າຄືກັນກັບພາສາພວກເຈົ້າກັບໜອງບອງນັ້ນແຫຼະ ບາງບ້ານນັ້ນຄືກັນ ບາງບ້ານກໍຕ່າງກັນໜ້ອຍໜຶ່ງຫັ້ນນະ. ແມ່ນໆ ແບບດຽວກັນນັ້ນແຫຼະ ຕ່າງແບບຫັ້ນແຫຼະ. ແລ້ວກໍຮີດຄອງກໍບາງບ້ານກໍຄືກັນ ຮີດຄອງປະເພນີທາງດັກຈຶງ. ຊ່ວງນີ້ນ້ຳມັນເບິດປືດ. ເບິ່ງຊິລົງໄປຫາໄດ້ 7,000 ເພິ່ນມາແລ້ວບໍ່ ຈະຮຽກເພິ່ນ. ພຸ້ນນະ ລົດຕິດເປັນຕາແຖວຢູ່ອັດຕະປື. ລົດຕິດ ມັນຕິດຫຍັງແດ່ ຕິດກັນຕໍ່ແຖວໃສ່ນ້ຳມັນນີ້ ລົດນອນ. ປາດ ສຳມຸກຂາຍເນາະ. ນອນເຝົ້າ ມານອນເຝົ້າເລີຍ. ເຝົ້ານ້ຳມັນ. ຕົວນີ້ແຮງຄັກ ຕິດເລີຍ ເບົາບົວເງິນພົນທາ. ບ່າວເຈັບໄມ່ຮັບສາຍ ເກີດເຫດ ຟັງເພງ ສາຍນອນຖ້າ. ບ່າວເຈັບເພິ່ນໄປເລາະບອກວຽກກັບອ້າຍເພິ່ນ ອ້າຍຜູ້ທີ່ບ່າວເຈັບພາໄປໂຮງໝໍມື້ນັ້ນຫັ້ນ ເລາະບອກວຽກ ເພາະວ່າອ້າຍເພິ່ນວ່າໄດ້ວຽກຫັ້ນນະ ຊິຈັດງານດອງລູກສາວ ກໍເລີຍໄດ້ເລາະບອກພີ່ນ້ອງຢູ່ບ້ານນັ້ນບ້ານນີ້ ນັ້ນ. ອໍ. ເລາະບອກໃຫ້ມາຮ່ວມງານ ແບບວ່າເຂົາຊິມີງານແຕ່ງງານບໍ່ ແບບດອງບໍ່? ແມ່ນໆ ດອງ ດອງລູກສາວ ແລ້ວກໍລູກຊາຍບໍ່ ມາເຈີ ແລ້ວກໍໄປບອກຍາຕິ ຕ້ອງໄປບອກຍາຕິພີ່ນ້ອງ ຕ້ອງໄປບອກແຕ່ລະບ້ານ. ອໍ. ບ້ານຢູ່ໃສແດ່ ມີ ພີ່ນ້ອງຫັ້ນ. ແມ່ນ ອັນນີ້ແບບເພິ່ນຈັດລະ ເຮັດແບບດັ້ງເດີມ. ຄັນແບບດັ້ງເດີມ ເຮົາຕ້ອງໄປເລາະບອກ ເນາະ ທັນສະໄໝນີ້ໂທໄປກໍໄດ້ ເນາະ. ໂທເອົາ ມາເດີ ມາເຮືອນວ່າຊັ້ນ ມີງານ ມີງານດອງ. ບັດຜູ້ເຈົ້າເດ ຊຸມເຈົ້າເດ ຕົ້ນເດືອນ ຊິເລາະບອກຄືກັນບໍ່? ເບິ່ງຕົວຈິງ ວ່າຕົກລົງກັນແນວໃດ ດັ້ງເດີມບໍ່ ຫຼືວ່າແບບທັນສະໄໝ ຊິເຮັດຫັ້ນບໍ່? ໂດຍ. ຖ້າວ່າດັ້ງເດີມນີ້ແບບໃດດັ້ງເດີມ? ນີ້ແຫຼະ ດັ້ງເດີມຄືແບບເພິ່ນເລາະບອກ ເພິ່ນເລາະບອກ ແບບວ່າ ແບບຮີດຄອງເລີຍລະ. ນັ້ນແຫຼະ ຮີດຄອງເລີຍ. ເດີມໆນີ້ແບບ ຄືບ່າວຕູນກັບນ້ອງບອງ ບໍ່ໄດ້ເອີ້ນຄົນຮັກແພງໝູ່ຄູ່ມາຮ່ວມງານນຳ. ແບບດັ່ງເດີມບໍ່? ດັ່ງເດີມ. ມີແຕ່ພີ່ນ້ອງ. ແບບມີແຕ່ພີ່ນ້ອງ. ແມ່ນ. ແຕ່ທັນສະໄໝເຮົາກໍຄືທີ່ບໍ່ເຄີຍເຫັນແບບລາວລຸ່ມຫັ້ນ. ລາວລຸ່ມຫັ້ນແບບໃສ່ຊອງ. ໂອ້ ຕີຊອງເລີຍ. ຕາມນັ້ນ ເນາະ. ຕ່າງກັນບ່ອນນັ້ນພີ່ນ້ອງເອີຍ. ບາງຄົນກໍວ່າແບບດັ່ງເດີມກັບແບບທັນສະໄໝມັນຕ່າງກັນບໍ່ໄດ້ ກໍຄືຄວາມໝາຍກັບແບບດັ່ງເດີມ ກໍເຮົາໄປເລາະບອກເອົາຍາດຕິພີ່ນ້ອງເຮົາ ມາຮ່ວມງານ. ແມ່ນ ໄປເລາະບອກເອົາປາກຕໍ່ປາກ ເລົ່າປາກຕໍ່ປາກຫັ້ນນະພີ່ນ້ອງ. ມາຮ່ວມງານເດີ ມື້ນັ້ນມື້ນັ້ນ. ຖ້າວ່າແບບທັນສະໄໝ ແມ່ນວ່າຊິເຮັດບັດເຊີນພີ່ນ້ອງເນາະ ຊື່ຜູ້ນັ້ນຜູ້ນັ້ນ ພ້ອມດ້ວຍທີ່ຮັກ ຫຼືວ່າຄອບຄົວ ແບບນັ້ນ ແບບທັນສະໄໝ. ແຕ່ວ່າຕອນນີ້ນີ້ຊິເຮັດແບບໃດ? ແບບທັນສະໄໝ ຫຼືວ່າແບບດັ້ງເດີມ? ຕອນນີ້ກໍສຳລັບບ່າວຕູນເອງຢາກໄດ້ແບບທັນສະໄໝ. ຈະໄດ້ເຊີນຊວນພໍ່ແມ່ພີ່ນ້ອງ ຍາດຕິພີ່ນ້ອງ ແລ້ວກໍໝູ່ຄູ່ມິດສະຫາຍ ຄົນຮັກແພງ ມາຮ່ວມຍິນດີນຳ. ກໍດີຄືກັນ. ແຕ່ວ່າທາງນ້ອງບອງຈະໝົດບ້ານເລີຍ. ໝົດບ້ານເລີຍ. ບ້ານນັ້ນ ບໍ່ແມ່ນພີ່ນ້ອງກໍໄປຮ່ວມເລີຍ ແນວນັ້ນບໍ່? ສາມັກຄີກັນ. ແຕ່ອັນນີ້ມັນແມ່ນງານນ້ອງເດ້. ຕົວຊິເຮັດງານນີ້ ນ້ອງກໍໄປແຕ່ຈັດຊອງ ຊອງ ຊອງ. ຊອງບໍ່? ຊອງນ້ອງກໍບໍ່ຮູ້ແຫຼະ. ບໍ່ຮູ້ຊື່. ບໍ່ຮູ້ຊື່ໝູ່ຄູ່ບໍ່? ນັ້ນນະ ນັ້ນນະ. ບໍ່ຮູ້ຊື່ໝູ່ຄູ່. ຄັນວ່າຮູ້ຊື່ແມ່ນຫຼາຍຫັ້ນແຫຼະ ເກືອບຈະໝົດແລ້ວ. ບໍ່ ຖ້າຊື່ ສົມມຸດວ່າຄອບຄົວນີ້ ໝູ່ເຈົ້າຜູ້ໜຶ່ງ ເຈົ້າກໍໃສ່ຊື່ເພິ່ນ ພ້ອມຄອບຄົວ ຫຼືວ່າພ້ອມ ຢ່າງບ່າວໂກ ພ້ອມຄອບຄົວ ແມ່ນບໍ່? ພ້ອມຄອບຄົວກໍແລ້ວກໍໄດ້ ຂ້ອຍບໍ່ທັນສ້າງຄອບຄົວກໍພ້ອມທີ່ຮັກ ພ້ອມຄົນຮັກ ພ້ອມຄູ່ຮັກ. ພ້ອມຄູ່ຮັກ. ຖ້າວ່າຄືອັນນັ້ນ ຄົນຮູ້ຈັກມາ ຄົນຮູ້ຈັກໝູ່ເຈົ້າ ເອົາໝູ່ເຈົ້າເດ້ ຊື່ເທົ່ານັ້ນ. ແຕ່ວ່າສ້າງຄອບຄົວແລ້ວ ເຈົ້າກໍວ່າພ້ອມຄອບຄົວ ຊື່ສົມມຸດໝູ່ເຈົ້າສ້າງຄອບຄົວແລ້ວກໍພ້ອມຄອບຄົວ. ຖ້າວ່າຍັງບໍ່ທັນໄດ້ສ້າງຄອບຄົວກໍພ້ອມຄູ່ຮັກ. ແລ້ວກໍມັນກໍມີທາງເຈົ້າພາບອີກ ມື້ນີ້ໃນຫັ້ນນະ ຍາດຕິພີ່ນ້ອງເຈົ້າ ທາງນ້າບ່າວນ້າສາວເດ້ ເຂົາເອີ້ນວ່າອີ່ຫຍັງ ອັນຝ່າຍຍິງຝ່າຍຊາຍຫັ້ນນະ. ແມ່ນ. ມັນຕ້ອງມີໝົດເດ້. ຈົນໄດ້ວ່າຈັດລຳບອກລຳວົງອີກ. ແຕ່ເຮັດດອງນີ້ເຮັດຢູ່ໃສ ກະວ່າ? ຄັນວ່າເຮັດແບບທັນສະໄໝເດ້ ແບບງານໃຫຍ່ມັນຢູ່ເຈົ້າສາວ ເຮືອນເຈົ້າສາວ ງານຢູ່ບ້ານເຈົ້າສາວ ງານໃຫຍ່ຢູ່ເຮືອນບ່າວຕູນ ມັນຈະມາເຮັດຮີດຊື່ໆ ເຮັດແລ້ວຮີດ ແລ້ວກໍໄປ ກິນເຂົ້າກິນນ້ຳຢູ່ຫັ້ນ ກິນນ້ຳແມ່ນຢູ່ຫັ້ນ. ອໍ ສະເພາະແຂກຄົນທີ່ເຮົາເຊີນມານີ້ແມ່ນຢູ່ຫັ້ນ. ອັນນັ້ນ ບັດນີ້ເຈົ້າບ່າວເຈົ້າສາວເດ້ ນອນຫັ້ນ ຫຼືນອນນີ້? ນອນຢູ່ນີ້ ໃນມື້ນັ້ນຫັ້ນນະ. ນອນຢູ່ນີ້ ນອນຢູ່ນີ້ ເຂົ້າຫ້ອງຫໍ ຫ້ອງອີ່ຫຍັງເອີ້ນ ເຮືອນຫໍ ເຮືອນຫໍກໍຈະເຮັດຫຍັງ ຕ້ອງຈະຢູ່ຫັ້ນເດ້. ບໍ່ ແບບໂຕນັ້ນນີ້ ບາງເທື່ອບໍ່ມີກໍມີ ໂຕນັ້ນນະ. ເຮົາເອົາແບບໂຕທັນສະໄໝ ພຽງແຕ່ເຮັດແນວໃດກໍໄດ້ ໃຫ້ເຮົາໄດ້ເຊີນໝູ່ຄູ່ຄົນຮັກແພງໄດ້ມາຮ່ວມງານນຳ. ຄວາມໝາຍຊິວ່າງ່າຍໆຊະ ຄຶ່ງດັ່ງເດີມ ຄຶ່ງທັນສະໄໝນະ. ເຮົາຊິຖິ້ມເລີຍກໍບໍ່ໄດ້ ໂຕດັ່ງເດີມ. ບັດໝູ່ຄູ່ຈະໄດ້ລະ ສົມມຸດວ່າໝູ່ຄູ່ຢູ່ເຮືອນນີ້ ເຂົາຜູກແຂນນັ້ນແຫຼະ ຜູກແຂນ ຜູກແຂນຢູ່ເຮືອນນ້ອງບອງ. ອ້າວ ຜູກແຂນຢູ່ຫັ້ນ ເຈົ້າກໍຕ້ອງເຂົ້າຫໍຢູ່ຫັ້ນໃດ໋. ແຕ່ບໍ່ໄດ້ເຂົ້າຫ້ອງ. ອ້າວ ບໍ່ໄດ້ເຂົ້າຫ້ອງຈັ່ງໃດມັນຊິເປັນເນາະ? ກໍໄດ້ ຜູກແຂນແລ້ວເຂົາກໍຈູງເຂົ້າຫ້ອງ. ບໍ່ ຄວາມໝາຍຄືທີ່ເວົ້ານະ ບໍ່ໂກ ແບບວ່າ ໂຕເຮົາເອົາແບບວ່າຂອງລາວລຸ່ມນະ ເອົາຂອງລາວລຸ່ມກໍຄືໂຕມີຊອງຫັ້ນ. ເຮົາສາມາດເຊີນໝູ່ຄູ່ພັກພວກຮ່ວມງານນຳໄດ້. ແຕ່ອີກ ເອີ້ນວ່າຫຍັງວະ ກໍຄືໂຕເຂົ້າຫ້ອງ ເຂົ້າຫ້ອງຫັ້ນບໍ່ມີ. ບໍ່ມີ. ແມ່ນ ບໍ່ມີໂຕເຂົ້າຫ້ອງ. ຜູກແຂນນະແມ່ນຢູ່ພຸ້ນ. ແມ່ນ ຜູກແຂນ ແຕ່ຜູກແຂນຊື່ໆ ຢາກຜູກແຂນຫຍັງກໍຜູກແຂນໄດ້ ແຕ່ວ່າຊິເຂົ້າຫ້ອງ ແຕ່ວ່າຄັນເຂົ້າຫ້ອງ ເຂົ້າຫ້ອງແບບພິທີກໍໄດ້ຄືກັນ ໄປຢູ່ພຸ້ນກໍເຂົ້າໄດ້. ເຂົາບໍ່ໄດ້ວ່າ ກໍໄດ້ ບໍ່ໄດ້ຜິດໃຜນະ ກໍໄດ້ ບໍ່ໄດ້ຜິດ ໂຕນັ້ນແຫຼະເຂົາວ່າ. ກໍຄືໝູ່ຄູ່ເນາະ ຄືໝູ່ຄູ່ນີ້ຜູກແຂນແລ້ວ ກໍຕ້ອງໄດ້ເຫັນເຈົ້າສາວເຈົ້າບ່າວເຂົ້າຫໍ ແມ່ນວ່າເຂົ້າຫໍ ເຖິງວ່າພວກເຈົ້າຊິບໍ່ໄດ້ນອນຫັ້ນກໍຊ່າງ ພວກເຈົ້າກັບມານອນນີ້ ແຕ່ວ່າມັນຕ້ອງໄດ້ເຫັນເຂົ້າເຮືອນຫໍ. ກໍເຂົ້າໄດ້ ເຂົ້າໃຈຢູ່ບໍ່? ເຂົ້າໃຈຢູ່. ເຂົ້າໄດ້. ແຕ່ວ່າຈັກຊິບໍ່ນອນກໍຊ່າງຢູ່ຫັ້ນແລ້ວ ແລ້ວເຂົ້າຫໍພິທີຮຽບຮ້ອຍ ແລ້ວ ແລ້ວກໍຊິເຕັ້ນລຳວອກລຳວົງກໍມານີ້ ມານອນຢູ່ນີ້ ມາປ່ຽນຊຸດຢູ່ນີ້ ແລ້ວກໍໄປເຕັ້ນຢູ່ຫັ້ນ ໄປມ່ວນຢູ່ຫັ້ນ ແນວນັ້ນ. ຂ້ອຍເຮັດຕາມລາວລຸ່ມໃດ ຕາມທີ່ເຄີຍເຫັນມາ ກໍຄື ຄືຈັ່ງລູກໂລ່ງຫັ້ນເດ້. ເຂົາເຮັດຢູ່ເຮືອນຫັ້ນແດ່ ຢູ່ເຮືອນຫັ້ນແຫຼະ ຄືພວກເຈົ້ານີ້ແຫຼະ ແບບ ດັ້ງເດີມ ດັ້ງເດີມແມ່ນຢູ່ເຮືອນ ແປງຮີດແປງຄອງອີ່ຫຍັງຢູ່ເຮືອນລຸງຫັ້ນ ແປງຮີດແປງຄອງ ແລ້ວນັ້ນແຂກມາແລ້ວ ແຂກມາແລ້ວເຂົາໄປເຊີນບ່ອນໜຶ່ງອີກ ຢູ່ສະໜາມແດງ ຢູ່ສະໜາມແດງຫັ້ນ ລູກສາວເພິ່ນຢູ່ຂ້າງເຊມິງຫັ້ນ ຢູ່ຂ້າງຄ້າຍທະຫານເດ້ ຈື່ບໍ່? ບ່ອນຮ້ານລົດຫັ້ນ ແມ່ນຢູ່ຫັ້ນນະ ແມ່ນລູກຊາຍເພິ່ນ ແມ່ນແຂກມາແຕ່ລະ ແລ້ວ ແລ້ວກໍເຮັດແປງຮີດແປງຄອງຢູ່ເຮືອນ ເຂົ້າເຮືອນຫໍ ແລ້ວກໍປຶດຮັບແຂກຢູ່ບ່ອນຈັດງານຫັ້ນເລີຍ. ແມ່ນ ແບບນັ້ນຄືກັນ ຮັບແຂກຢູ່ຫັ້ນເລີຍ ແຂກມາກໍມີແຕ່ຢູ່ຫັ້ນ ກິນເຂົ້າກິນນ້ຳກໍຢູ່ຫັ້ນ ມີແຕ່ເຈົ້າບ່າວເຈົ້າສາວເລາະເຢັນເຫຼົ້າ ເຢັນອີ່ສັງນະເອີ້ນ ເຫຼົ້າສີແມ່ນບໍ່? ເລາະເຢັນ ຜູ້ໃດມີກໍປ້ອນ ຜູ້ໃດບໍ່ມີກໍອັນນັ້ນເອົາ. ໃນມື້ນັ້ນແຫຼະຊິໄດ້ເຢັນໃຫ້ບັກໂກກິນ. ມື້ນັ້ນບໍ່ເນາະ ຊິໄດ້ເຢັນໃຫ້ບັກໂກກິນຈົນເມົາເລີຍນະບັກໂກ. ໂອ້ຍ ຂ້ອຍເປັນໝູ່ເຈົ້າບ່າວເດ້. ໝູ່ເຈົ້າບ່າວແຮ່ງ ຈະຊິມອມ ເມົາເລີຍ ຈະຊິມອມຂ້ອຍບໍ່ໄດ້ເລີຍ ເຈົ້າຕ້ອງມອມໝູ່ເຈົ້າສາວ ແຕ່ວ່າເອົາ ແຕ່ວ່າ ເອົາ ຈະມອມໝູ່ຕົວເອງໄດ້ບໍ່? ຜູ້ໃດໝູ່ເຈົ້າສາວ ຜູ້ໃດ? ເອົາ ໃຜຮູ້ເນາະ ຜູ້ໃດລະຄິດວ່າ ຈັກແຫຼະ ນ້ອງບອງຄິດວ່າຊິເອົາໃຜໝູ່ເຈົ້າສາວ? ສົມມຸດອ້າຍເອົາບັກໂກເປັນໝູ່ເຈົ້າບ່າວ ມັນຕ້ອງມີນະເວີຍ ມີບໍ່? ນ້ອງຊິເອົາໃຜໝູ່ເຈົ້າສາວເນາະ? ກໍສະໜິດຕອນຊ່ວງນັ້ນກໍມີແຕ່ອຳພອນ. ແມ່ນ ເຂົ້າທາງຄືກັນ ດີຄືກັນ. ກໍ ຊິໄດ້ໂຍນດອກໄມ້ບັດນີ້ ຊໍດອກໄມ້. ໂອ້ຍ ໂຍນມາໂລດ ບັກໂກນັ່ງຢູ່ໃສນີ້ ເຈາະໂຍນໃຫ້ເລີຍ. ບໍ່ ມີແຕ່ວ່າຄົນອື່ນໜີເບິດ ດຽວຂ້ອຍຮັບເອງຄົນດຽວ. ເພາະກັນຢູ່ລາວບໍ່ເຄີຍເຫັນເຮັດແບບນັ້ນເນາະ. ຮະ? ຢູ່ລາວ ແຕ່ຢູ່ໃນເມືອງເຫັນຢູ່ ເຂົາເຮັດແບບນັ້ນ. ຢູ່ບ້ານນອກເຂົາບໍ່ຊົງມີ ບໍ່ມີ. ບໍ່ມີ ເຫັນເນາະ ເຮົາບໍ່ມີ. ຖ້າເວທີໃຫຍ່ແມ່ນໄດ້ຢູ່ ແລ້ວແຕ່ຄົນຢາກເຮັດ ເຈົ້າບ່າວເຈົ້າສາວຢາກເຮັດ. ຖ້າເຈົ້າຢາກເຮັດກໍໄດ້ ໃຫ້ໝູ່ເຈົ້າບ່າວເຈົ້າສາວ ຫຼືວ່າໝູ່ຄູ່ຮັກກັນ ສ່ວນຫຼາຍກໍຈະໝູ່ເຈົ້າບ່າວເຈົ້າສາວ. ແຕ່ວ່າໃນຊໍດອກໄມ້ມີເງິນອີກເດ້ ມີລາງວັນອີກເດ້. ມີລາງວັນ ສົມມຸດວ່າ ບ່າວເຈັບຮັບໄດ້ ມັນຕ້ອງມີລາງວັນເດ້ ຢູ່ໃນຊໍ ບ່າວເຈັບ. ມັນເອົາ ເພິ່ນໄດ້ດອກໄມ້ເດ້ ແຕ່ວ່າ ດອກໄມ້ນະເດ້ ລາງວັນເລີຍຫັ້ນ. ບໍ່ແຫຼະ ມັນຕ້ອງມີຕ່າງຫາກເລີຍ. ມັນຕ້ອງມີຕ່າງຫາກແບບ ແຕ່ວ່າຄືເຫັນຝັ່ງໄທນີ້ເນາະ ຕາມເຮົາເຫັນມາ ເຂົາສະແດງໜັງ ຫຼືວ່າບໍ່ຮູ້ ແຕ່ຜູ້ໃດໄດ້ດອກໄມ້ແມ່ນ ຜູ້ນັ້ນຊິໄດ້ອີ່ສັງ ຜູ້ນັ້ນຊິໄດ້ແຕ່ງງານປີຕໍ່ໄປຫັ້ນນະ. ແນວນັ້ນ. ປະເພນີບໍ່ຕົວນັ້ນ ຫຼືວ່າແບບຮັບຊື່ໆນະ ບໍ່ໄດ້ມີແບບວ່າແຕ່ງງານກັນອີ່ຫຼີ. ສົມມຸດ ເອົ້າ ສົມມຸດຂ້ອຍໂສດເນາະ ແລ້ວຂ້ອຍໄປຖືກເຂົາໂຍນມາ ແລ້ວຂ້ອຍໄດ້ຈັບຈັ່ງຊີ້ ຊິແຕ່ງງານຈັ່ງໃດ? ບາງທີກໍ ໂສດ ບໍ່ມີແຟນ ມື້ນີ້ງານແຕ່ງ ມື້ອື່ນບາງທີມີແຟນເດ້. ສົມມຸດບໍ່ມີເລີຍ ປີ ເຂົາໄລ່ປີ ເຂົາໄລ່ວ່າປີ. ແມ່ນ. ປີ ຄືປີກໍຄື ປີໜ້າ ສົມມຸດວ່າ ອັນນັ້ນ ເຈົ້າໂຍນສອງຄົນເນາະ ຂ້ອຍຮັບໄດ້ ແມ່ນຢູ່ ຂ້ອຍຍັງໂສດ ແຕ່ວ່າອາດຊິເປັນຂ້ອຍໃນປີໜ້າຫັ້ນນະ ເຂົ້າໃຈບໍ່ຄວາມໝາຍ? ອາດຊິເປັນຂ້ອຍໃນປີໜ້າ ແມ່ນຢູ່ ຕອນນີ້ຂ້ອຍບໍ່ມີ ປຸດ ປີໜ້າມັນມີຫັ້ນເດ້ ມີປຶບ ແຕ່ງປັບຫັ້ນນະ ແບບນັ້ນ ມັນເປັນ ແນວນັ້ນມັນເປັນ ແນວນັ້ນໄດ໋ ເອີຍເນາະ ແຕ່ລາວນີ້ກະເວົ້າເລື່ອງແຕ່ງງານພີ່ນ້ອງເອີຍ ເລື່ອງງານແຕ່ງນະ ເລື່ອງງານແຕ່ງ ແຕ່ວ່າເພິ່ນຊິຈັດຢູ່ເຮືອນນ້ອງບອງ ກໍບໍ່ຈັກກະຖາມປັນ ຕັດແລ້ວບໍ່ຊຸດ? ໂອ້ຍ ຍັງ ຕັດໄດ້ ແວ່ນຕານີ້ຢືມໃສ່ເດີ ມື້ງານເດີ ໃຫ້ຫຼໍ່ໆນະ ມື້ງານນະ. ເອົາບໍ່ ເສື້ອແວັດຊິໃຫ້ ເສື້ອແວັດ ມີຊະບໍ່? ມີແລ້ວເວີຍ ລີດຢູ່ບໍ່? ໂອ້ຍ ຢ້ານຍ່ອງແລ້ວເດ້. ໂອ້ຍ ຍັງມັກງາມໆພຸ້ນ. ແມ່ນບໍ່? ຊຸດເຈົ້າບ່າວເລີຍນະ ມີບໍ່? ບໍ່ມີ ບໍ່ມີຊຸດເຈົ້າບ່າວ. ອັນນີ້ຊິໃຫ້ແຕ່ງຊຸດຊົນເຜົ່ານະ ຄັນເປັນໄປໄດ້. ແນວນັ້ນບໍ່? ບໍ່ຄື ຄືເນາະ ບໍ່ ແຕ່ງຊຸດຊົນເຜົ່າມາເລີຍ. ງານແຕ່ງໃນຊີວິດມີຄັ້ງດຽວ ຊິໃຫ້ແຕ່ງຊຸດຊົນເຜົ່າ. ອ້າວ ເຈົ້າກໍບໍ່ໄດ້ໃສ່ຫຼາຍເທື່ອ ເຈົ້າໃສ່ຊຸດດຽວນະ. ບໍ່ ແລ້ວແຕ່ຄົນມັກ. ແມ່ງເຕັ້ນລຳວົງກັນນີ້ແຫຼະ. ເຮີ້ຍ ຊ້ອມໄດ້ ຊ້ອມຟ້ອນໄດ້ເຮົາເດ້. ນີ້ ອັນນີ້ຊິໄປຫຍັງ? ຮະ? ໄປຫາຖ່າຍເວັດດິ້ງດີ. ເວັດດິ້ງນີ້ແຫຼະ ຍັງບໍ່ຮູ້ວ່າຢູ່ໃສ ມີຜູ້ໃດມີກ້ອງມີຫຍັງເວັດດິ້ງ ພຣີເວັດດິ້ງ. ເວັດດິ້ງ ຖ່າຍຮູບໃຫຍ່ ຢູ່ເຊ ຢູ່ເຊ ຕົວມີດາບ ມີງາວ ຢູ່ເຊ. ຢູ່ເຊ ມີແຕ່ ຖ່າຍຢູ່ວັດນັ້ນເດ້. ຮະ? ບໍ່ ມີແຕ່ເບົາຝົນນັ້ນນະ ມີລົດໃຫຍ່ ແຕ່ວ່າລົດບໍ່ເຈັບ ເຮົາບໍ່ຢາກສ່ຽງ ບໍ່ຢາກສ່ຽງຫຍັງ ແຕ່ເພິ່ນເອງກໍຂັບບໍ່ທັນໄດ້ຊຽນຫັ້ນນະ ບໍ່ທັນຊຳນານເນາະ. ເຂົ້າໃນເມືອງ ແມ່ນ ຍັງບໍ່ທັນໄດ້ຊຳນານ ແຕ່ວ່າເບົາຝົນນີ້ກະຊຳນານແລ້ວ ໄປຫາຖ່າຍຮູບເວັດດິ້ງອີ່ຫຍັງຫັ້ນນະ ຈະຕ້ອງມີເດ້ ງານແຕ່ງຄັ້ງດຽວເທົ່ານັ້ນເດ້. ແມ່ນ. ປຶບ ຖືຊຸດມານຳເລີຍບໍ່? ບໍ່ ເຊົ່າເຂົາ ລ້ານໜຶ່ງ ລ້ານໜຶ່ງບໍ່ ຕາມທີ່ອັນນັ້ນເອື້ອຍຂ້ອຍ ລ້ານໜຶ່ງ ຫຼື ລ້ານຫ້າ ຫຼືວ່າເທົ່າໃດນີ້ ຫຼືວ່າ 2 ລ້ານນີ້ແຫຼະ ສ່ຳນັ້ນແຫຼະ 2 ລ້ານກັບ 100 ໂດລາເຮົາ ເຂົາແຕ່ງໜ້າໃຫ້ເຈົ້າຊຸດ ສີ່ຫ້າຊຸດ ຖ່າຍເອົາໂລດ ເຈົ້າມັກຊົນເຜົ່າກໍມີຊົນເຜົ່າ ມີໝົດຢູ່ໃນຫັ້ນ. ເອື້ອຍເຂົາຍັງແຕ່ງ ອັນນັ້ນເອື້ອຍລູກລຸງເດ້ ເພິ່ນໄປອັນນັ້ນ ເພິ່ນໄປຖ່າຍແນວພໍ່ເພິ່ນນັ້ນ ກໍລຸງຂ້ອຍເດ້ ລຸງຂ້ອຍເປັນຊົນເຜົ່າດາກຈຶງ ບັດນີ້ລູກເພິ່ນກໍສອດດາກຈຶງກັບລາວຫັ້ນແຫຼະ ກໍເລີຍແຕ່ງຊຸດດາກຈຶງ. ຊຸດຊົນເຜົ່າ ຊົນເຜົ່າ. ບັດນີ້ຜົວເພິ່ນນັ້ນ ຄົນລາວເນາະ ຜົວເພິ່ນ ເພິ່ນກໍແຕ່ງແບບຊຸດຊົນເຜົ່ານັ້ນ ກໍມີຄືກັນ ກໍໄປ ແນວຊິຕິດຕໍ່ໃຫ້ໄປແຕ່ງ ຄັນບໍ່ກໍອອກ ອີກແລ້ວບັດນີ້ ອອກນ້ຳມັນ ອອກນ້ຳມັນຊ່ອຍເຂົາກໍໄດ້. ກໍໄປຊື້ນ້ຳມັນແລ້ວກໍ ຄັນບໍ່ກໍ ຖ້າບໍ່ຝົນບໍ່ວ່າງກໍມີແຕ່ເຮົາອອກນ້ຳມັນຊ່ອຍເຂົາ ກໍມີຢູ່ດອກລົດໄປ ໃຊ່ ເຂົາວ່າໄປ ໜ້າຈະວ່າງຢູ່ບໍ່ຝົນ ແຕ່ວ່າຍັງບໍ່ທັນໄດ້ຖາມ. ລອງຖາມເບິ່ງ ພາກັນໄປຖ່າຍເວັດດິ້ງ ເວັດດິ້ງ ພໍໄດ້ມາໂຊໃນງານຫັ້ນນະ ພໍໄດ້ມາໂຊໃນງານ ມື້ນີ້ຖ່າຍເວັດດິ້ງ ຖ່າຍຢູ່ນັ້ນຢູ່ນັ້ນ ແລ້ວແຕ່ຊິໃສ່ລະເຮີ້ຍ ຊຸດແຕ່ງງານກະ ຖ້າເຮົາຊິຈັດແບບວ່າມັນໃຫຍ່ກະມີ ເຂົາມີໃຫ້ເຊົ່າຢູ່ເມືອງເຮົານີ້ ຄືນ້ອງບອງກະໃນມື້ງານກະໄປເຂົ້າໃນເມືອງ ກະໃຫ້ເຂົາເຈົ້າແຕ່ງໜ້າຢູ່ໃນເມືອງເດີ. ຄັນນ້ອງເອງແຕ່ງບໍ່ເປັນນະ. ໃຫ້ເຂົາມາເລີຍ ໃຫ້ເຂົາມາ ແຕ່ງໃຫ້ຢູ່ເຮືອນເລີຍ. ແລ້ວແຕ່ ເຂົາມາແຕ່ງເອົາພວກສີໄພ ຊິບໍ່ແຕ່ງຫຍັງແບບນີ້ແຫຼະ ແບບໜ້າທຳມະດາ ທຳມະດາເລີຍ ກໍແຕ່ງຫັ້ນແຫຼະເນາະ ແຕ່ງເລັກນ້ອຍ ແຕ່ງແດ່ ແຕ່ຊິຕັດຜົມ ຕັດຜົມໃຫ້ເໝາະກັບເຈົ້າບ່າວນະ. ທາງດີນີ້ແມ່ນວ່າໄປຖ່າຍເວັດດິ້ງກໍດີຄືກັນ ຖ່າຍຮູບເວັດດິ້ງ ຮູບອີ່ຫຍັງຫັ້ນແຫຼະ ຊຸດຊົນເຜົ່າກໍມີ ຊຸດຕຳຫຼວດທະຫານກໍມີໝົດຢູ່ໃນຫັ້ນນະ. ເຮົາໃສ່ຊຸດປະຊາຊົນ ຊຸດສຸພາບຫາກໍໄດ້ນະ. ເຂົາກໍມີໃຫ້ເລືອກຢູ່ ເພາະວ່າເຮົາປະຊາຊົນເດ້. ປະຊາຊົນທຳມະດາ ຊຸດສຸພາບ. ງານແຕ່ງເຮົາມີແຕ່ຄັ້ງໜຶ່ງ. ແມ່ນ ງານແຕ່ງຄັ້ງໜຶ່ງ ເຂົ້າໃຈ ແຕ່ເຮົາຕ້ອງຊື້ຊຸດທີ່ເຮົາໃສ່ ເຮົາຕ້ອງຊື້ເຖິງຊີວິດປະຈຳວັນທີ່ເຮົາເປັນ. ບໍ່ ເຮົາບໍ່ມີກໍ ບໍ່ ເຮົາບໍ່ມີບໍ່ຊື້ກໍໄດ້ ເຈົ້າໄປເຊົ່າເອົາຢູ່ຮ້ານ. ກໍນັ້ນແຫຼະ ໄປເຊົ່າ. ຄືໄປຖ່າຍເວັດດິ້ງຫັ້ນ ສົມມຸດວ່າ ອັນນີ້ຕາມທີ່ຂ້ອຍໄດ້ຍິນວັບໆເດ້ ໂຕນີ້ນີ້ ຊຸດເວັດດິ້ງ ຖ່າຍຮູບເວັດດິ້ງຫັ້ນ 2 ລ້ານເນາະ 2 ລ້ານ ຊຸດຢູ່ໃນຫັ້ນນັ້ນ ຜູ້ເຈົ້າ ອັນນີ້ໂລດ ເລືອກເອົາໂລດ ເຈົ້າໃສ່ຊຸດ ເຈົ້າສາວໃສ່ຊຸດ ມັນເປັນຄູ່ກັນແລ້ວ ຊຸດເຈົ້າບ່າວເຈົ້າສາວມັນເປັນຄູ່ກັນແລ້ວ ມີແຕ່ຜູ້ເຈົ້າ ເຂົາຊິແຕ່ງໜ້າໃຫ້ຜູ້ເຈົ້າສອງຄົນ ແລ້ວກະຜູ້ເຈົ້າກະຖ່າຍຮູບ ແອັກທ່ານັ້ນທ່ານີ້ ມີແຕ່ທ່າແອັກຊື່ໆນະ. ເຂົາບໍ່ໄດ້ບອກວ່າ ເຈົ້າເຮັດແບບນີ້ເດີ ກັບແບບນີ້ເດີ ແຂນແບບນີ້ເດີ. ຫັ້ນແຫຼະ ເຂົາບອກໃຫ້ເຈົ້າແອັກ ເຂົາກໍບອກຫັ້ນແຫຼະ ເຂົາຖ່າຍແຄປ ໂອເຄ ຜ່ານ ເອົາຮູບໃຫຍ່ມາ ເມືອບັດນີ້ ບັດແລ້ວມື້ງານກະເອົາຮູບຕອນນັ້ນມາໂຊແລ້ວ ແລ້ວຖ່າຍຢູ່ໃສ ຖ່າຍແລ້ວກະ ບັດແລ້ວແຕ່ງງານກະເປັນທີ່ລະນຶກເດ້. ນີ້ກະເວົ້າເລື່ອງງານແຕ່ງຂອງບ່າວຕູນກັບນ້ອງບອງ ພີ່ນ້ອງເອີຍ ເພິ່ນວ່າຕົ້ນເດືອນ 4 ພຸ້ນແຫຼະ ພີ່ນ້ອງເອີຍ ແຕ່ບໍ່ທັນຮູ້ວ່າມື້ໃດວັນໃດເດີ ພີ່ນ້ອງເດີ. ຖ້າເບິ່ງ ຖ້າຕິດຕາມລະຮັບຊົມນຳກັນ ພີ່ນ້ອງ ແຕ່ວ່າເພິ່ນຊິໄປຖ່າຍຮູບເວັດດິ້ງກະຈຶ່ງວ່າກັນໃໝ່ເນາະ. ມາ ພີ່ນ້ອງເອີຍເນາະ ກະມື້ນີ້ກະມາກິນເຂົ້າຢູ່ເຮືອນບ່າວຕູນຄັ້ງແລກເລີຍ ພີ່ນ້ອງເອີຍເນາະ ທີ່ໄດ້ກິນເຂົ້າຮ່ວມພານຳເພິ່ນ ພີ່ນ້ອງເອີຍ ຮ່ວມທ້ອງ ແລ້ວກະ ຮະ ກິນນ້ອງ ບໍ່ຈັກແຫຼະ ແລ້ວກະອັນນັ້ນ ພູດຄຸຍເລື່ອງງານແຕ່ງຂອງເພິ່ນເນາະ ພີ່ນ້ອງເນາະ ແລ້ວກະໄປຖ່າຍຮູບວິນດອກວິນດິ້ງອີ່ຫຍັງນີ້ແຫຼະ ຈັດງານເມື່ອໃດ ຈັດງານແບບໃດ ຈັດງານແບບດັ້ງເດີມ ຫຼືວ່າຈັດງານແບບທັນສະໄໝເນາະ ພີ່ນ້ອງເນາະ. ຕົກລົງກັນຍັງບໍ່ຕົກແຕກ. ແມ່ນ ເອົາງ່າຍໆກໍຄື ເພາະວ່າເປັນຊົນເຜົ່າແນວນີ້ເນາະ ພີ່ນ້ອງເນາະ ກໍຄືແບບດັ້ງເດີມເຄິ່ງໜຶ່ງ ແມ່ນໆໆ ທັນສະໄໝເຄິ່ງໜຶ່ງ ພີ່ນ້ອງເອີຍເນາະ. ແບບວ່າຕາມຮີດຕາມຄອງເຂົານັ້ນແຫຼະ ເພາະວ່າຊົນເຜົ່າ ພີ່ນ້ອງເອີຍ ຖ້າຊິຖິ້ມດັ້ງເດີມກໍເປັນໄປບໍ່ໄດ້ ພີ່ນ້ອງເນາະ. ມັນບໍ່ແລ້ວຮີດ ບໍ່ແລ້ວ. ເອົາ ດຽວບ່າວໂກ້ຂໍຈົບຄລິບກ່ອນເດີ ພໍ່ແມ່ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ທີມງານ ແລະກະບ່າວໂກ້ເນາະ ພີ່ນ້ອງເນາະ. ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີ ສະບາຍດີ ພີ່ນ້ອງເນາະ. ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໄປເນາະ ພີ່ນ້ອງເນາະ. ບາຍບາຍ.